ເຈົ້າ ສະບາຍດີທຸກທ່ານທີ່ຮັບຊົມ. ຄລິບນີ້ຈະມາສອນວິທີການເຂົ້າເຟສບຸກຄົນອື່ນ ຫຼືວ່າເຂົ້າເຟສບຸກແຟນໆເນາະ, ແຟນຂອງຕົວເອງ ຫຼືວ່າໝູ່ຄູ່ເນາະ. ກໍມີຫຼາຍທ່ານຫຼາຍສະຫາຍເນາະ ຂໍເຂົ້າມາວ່າ ເຟສບຸກເຂົ້າໂຕເກົ່າບໍ່ໄດ້ ແນວນີ້ແນວນັ້ນ, ມີຫຼາຍທ່ານຫຼາຍເນາະ ທີ່ວ່າຂໍຂ້ອຍເຂົ້າມາເນາະ. ແຕ່ມື້ນີ້ຈະມາສອນວິທີເຂົ້າກັນເລີຍເນາະ. ສຳລັບໃຜທີ່ວ່າຫາກໍເຂົ້າມາໃໝ່ໆ ກໍຢ່າລືມກົດຕິດຕາມ ແລະ ກົດກະດິ່ງເພື່ອຮັບການແຈ້ງເຕືອນ ມີຄລິບໃໝ່ຈະໄດ້ຮັບຮູ້ກ່ອນຄົນອື່ນເຂົາເນາະ. ໂອເຄ ສຳລັບວິທີເຂົ້າເຟສບຸກແຟນ ຢາກຮູ້ແຟນຕົວເອງແຊັດຫາໃຜເນາະ ຫຼືວ່າເຂົ້າເຟສບຸກໝູ່ເນາະ ໄປເບິ່ງກັນເລີຍ. ກ່ອນອື່ນໃຫ້ເຂົ້າໄປທີ່ໂຄມນີ້ເນາະ ເຂົ້າໄປເລີຍ ປຶ້ງ ໃຫ້ທ່ານນັ້ນເຂົ້າໄປເຟສບຸກເນາະ ຂອງທ່ານນັ້ນ ລັອກອິນເຂົ້າເຟສບຸກເນາະ. ໜ້າຕາມັນຈະເປັນແບບນີ້ເນາະ. ສຳລັບເຟສບຸກທີ່ເຮົາ ແຟນຂອງເຮົາ ຫຼືວ່າໝູ່ຄູ່ຂອງເຮົາທີ່ວ່າເຮົາຕ້ອງການແຮັກເຂົ້າໄປເນາະ ເຮົາຕ້ອງເປັນເພື່ອນກັນກ່ອນເນາະ. ໂອເຄ ທີນີ້ຂ້ອຍຈະເລີ່ມເລີຍເນາະ. ຂ້ອຍຈະເລືອກແບບເດັສທັອບເນາະ. ປັບ ໂອເຄ ໂອເຄ ທີນີ້ໃຫ້ເຮົານັ້ນເຂົ້າໄປທີ່ໜ້າຫຼັກກ່ອນເນາະ. ແລ້ວໃຫ້ທ່ານນັ້ນຊອກເຟສບຸກທີ່ວ່າທ່ານຕ້ອງການເຂົ້ານັ້ນເອງເນາະ. ໂອເຄເນາະ ທີນີ້ຂ້ອຍຈະ ຕົວຢ່າງຂ້ອຍຈະເຂົ້າໄປໃນ ຂ້ອຍຈະເຂົ້າລະບົບຂອງຜູ້ນີ້ນີ້ເນາະ ຄຳມອນເນາະ ສຸກມີໄຊນີ້ເນາະ ເຊິ່ງວ່າເປັນໝູ່ຂອງຂ້ອຍເອງເນາະ ຈະຂໍອະນຸຍາດລາວເລີຍເນາະ ເພາະວ່າເປັນເພື່ອນກັນເນາະ. ໂອເຄເນາະ ເມື່ອເຮົາຕ້ອງການເຂົ້າເຟສບຸກ ເຮົາເລືອກເຟສບຸກທີ່ເຮົາຕ້ອງການເຂົ້າແລ້ວ ໃຫ້ຄລິກເຂົ້າໄປເລີຍເນາະ ປຶ້ງ. ໂອເຄ ເມື່ອມາໃນໜ້ານີ້ແລ້ວເນາະ ໃຫ້ທ່ານນັ້ນເຂົ້າໄປທີ່ຄຳວ່າກ່ຽວກັບນີ້ເນາະ ປຶ້ງ. ສັງເກດເນາະ ມັນຈະເຫັນເບີໂທເນາະ ສັງເກດດີໆເນາະ ໃຫ້ທ່ານນັ້ນກັອບປີ້ເນາະ ຄັດລອກເນາະ ປຶ້ງ. ທີນີ້ໃຫ້ທ່ານນັ້ນອອກມາເລີຍເນາະ ອອກມາເລີຍ ແລ້ວເຂົ້າໄປທີ່ເຟສບຸກຂອງເຮົານີ້ເນາະ ປຶ້ງ. ທີນີ້ໃຫ້ທ່ານນັ້ນເຂົ້າໄປທີ່ເຂົ້າສູ່ລະບົບບັນຊີຄົນອື່ນນີ້ເນາະ ຜູ້ໃຊ້ອື່ນນີ້ເນາະ ປຶ້ງ. ໃຫ້ເຮົາລົບຕົວນີ້ອອກກ່ອນເນາະ ຕົວເກົ່າເນາະ. ໂອເຄ ເມື່ອລົບແລ້ວ ໃຫ້ກົດວາງເລີຍ. ຕົວນັ້ນມັນຈະເປັນຈີເມວເນາະ ເປັນຊື່ເນາະ. ສ່ວນຕົວລຸ່ມລະຫັດຜ່ານນີ້ ໃຫ້ທ່ານນັ້ນພິມຕົວເລກ ເອົາຕັ້ງແຕ່ແປດໂຕທາງຫຼັງເນາະ ສາມໂຕທາງໜ້າມັນເອົາອອກເນາະ. ຕົວຢ່າງເຊັ່ນ 5922 5502. ທີນີ້ລອງເຂົ້າສູ່ລະບົບເບິ່ງວ່າມັນໄດ້ບໍ່ເນາະ ປຶ້ງ. ໂອເຄ ລຽບຮ້ອຍ. ເປັນແນວໃດເນາະ ສຳລັບໃຜທີ່ວ່າມີແຟນ ຢ້ານແຟນນອກໃຈ ຫຼືວ່າເປັນແນວໃດ ໃຊ້ວິທີນີ້ໄດ້ເລີຍເນາະ. ຈະຮູ້ວ່າເຂົາແຊັດນຳໃຜ ເຂົາເຮັດຫຍັງ. ມັນຈະເດ້ງອອກມາວ່າໃຫ້ບັນທຶກລະຫັດຜ່ານບໍ່ເນາະ, ແຕ່ຂ້ອຍຈະບໍ່ບັນທຶກເນາະ ເພາະວ່າມັນເປັນເຟສບຸກຂອງຄົນອື່ນເນາະ. ກໍຂໍໂທດຂໍອະໄພນຳເນາະ, ກໍເປັນເພື່ອນກັນໄດ້ເນາະ. ໂອເຄ ສຳລັບຄລິບນີ້ກະຂໍຈົບລົງພຽງສ່ຳນີ້ເນາະ. ຂໍຂອບໃຈທຸກທ່ານທີ່ຮັບຊົມແຕ່ຕົ້ນຈົນຈົບ. ຢ່າລືມກົດຕິດຕາມ ແລະ ກົດກະດິ່ງ ເປັນກຳລັງໃຈໃຫ້ຂ້ອຍແດ່ເດີ. ຂອບໃຈ, ບາຍບາຍ.